ສະບາຍດີທຸກຄົນເນາະ, ນີ້ຄືບັນຍາກາດພິທີແຫ່ຊ້າງຮຽງເກີຍເນາະ ເນື່ອງໃນບຸນປີໃໝ່ລາວເນາະ ຢູ່ທີ່ນະຄອນຫຼວງພະບາງ ປະຈຳປີ 2026 ຕອນເຊົ້າໆເນາະ ເວລາປະມານ 7 ໂມງເນາະ ກໍຈະມີຊາວນະຄອນຫຼວງພະບາງ ເພິ່ນກໍພາກັນມາແຫ່ຊ້າງເນາະ ຢູ່ຈຸດໃຈກາງຕົວເມືອງນີ້ເນາະ. ແຕ່ວ່າຕອນນີ້ເພິ່ນກະແຫ່ອອກຈາກນ້ຳພຸ ມາທີ່ວັດໃໝ່ເນາະ, ເພິ່ນຈະມາເຮັດພິທີເນາະ, ເຮັດພິທີຢູ່ທີ່ຂ້າງວັດໃໝ່ນີ້ເນາະ. ຫຼັງຈາກນັ້ນເພິ່ນກໍຈະແຫ່ໄປທີ່ວັດຊຽງຂອງເນາະ, ໄປບາສີສູ່ຂວັນຢູ່ທີ່ວັດຊຽງຂອງ. ຄົນມາຫຼາຍເນາະ ຄຶກຄື້ນເລີຍເນາະ. ຈະມີນັກທ່ອງທ່ຽວພາຍໃນຕ່າງປະເທດມາເປັນຈຳນວນຫຼາຍເລີຍເນາະ. ກໍຈະນຳຊ້າງເຂົ້າມາເນາະ ມາເຮັດພິທີເນາະ ຢູ່ຈຸດຂ້າງວັດໃໝ່ນີ້. ອັນນີ້ຊ້າງນ້ອຍ ຊ້າງນ້ອຍຕາແພງເລີຍ. ປີນີ້ເພິ່ນບໍ່ໄດ້ເອົາຊ້າງມາຫຼາຍໂຕເນາະ ປີນີ້ນະ. ຊ້າງນ້ອຍ ໜ້າຮັກ ໜ້າຮັກເລີຍເນາະ. ກຳລັງໜ້າຮັກເລີຍ ຊ້າງນ້ອຍ. ນີ້ຄົນຫຼາຍນະ. ຊ້າງເຂົ້າມາແລ້ວຕອນນີ້ເນາະ. ເພິ່ນກໍຈະມາເຮັດພິທີຢູ່ຂ້າງວັດໃໝ່ນີ້ເນາະ, ຫຼັງຈາກນັ້ນກໍແຫ່ໄປຕາມເສັ້ນກາງເນາະ ໄປທີ່ວັດຊຽງຂອງເນາະ ໄປບາສີສູ່ຂວັນຢູ່ທີ່ວັດຊຽງຂອງ. ຫຼັງຈາກນັ້ນກໍເປັນອັນແລ້ວພິທີເນາະ. ຄົນຫຼາຍເນາະ. ມີນັກທ່ອງທ່ຽວເນາະ ຖືວ່າມາຫຼາຍທຸກປີເລີຍເນາະ. ເຖິງວ່າປີນີ້ຈະມີບັນຫາເລື່ອງນ້ຳມັນແດ່ນະ ແຕ່ກໍບໍ່ເປັນບັນຫາເນາະ ເພາະວ່າມີລົດໄຟລາວຈີນເນາະ ອຳນວຍຄວາມສະດວກສະບາຍໃນການມາທ່ຽວຢູ່ທີ່ນະຄອນຫຼວງພະບາງນີ້. ອີ່ມແລ້ວ ບໍ່ກິນແລ້ວ ບໍ່ກິນແລ້ວ ອີ່ມແລ້ວ ໃຫ້ອີ່ມແລ້ວ. ເບິ່ງ ແມ່ມາສັ່ງກິນນະ ແມ່ບໍ່ມາ. ມັນຕ້ອງການແຕ່ເງິນ ເອົາເງິນມາແມ່ ປັບປັບຢູ່ໄປ. ທ່ຽວຢູໂຣບກໍມີນະ ອາຊຽນກໍມີ ມີຫຼາຍເລີຍເນາະ. ກໍມີນັກທ່ອງທ່ຽວພາຍໃນ ມັນກໍພັກວຽກສະຫຼອງບຸນປີໃໝ່ນະ ກໍມາຫຼາຍເລີຍ. ເປັນການຄົນແໜ້ນເລີຍ. ແນ່ໆເລີຍນະນີ້ນະ ມາຕອນນີ້ເນາະ ເພິ່ນກະກຳລັງຈະເຮັດພິທີນະ. ສຸດເຈົ້າຈະເຫັນບ່ອນນັ້ນບໍ່? ນີ້ເນາະ ທາງວັດໃໝ່ນີ້ເນາະ. ອັນນີ້ກໍຄືຈຳເປັນ ຄົນແໜ້ນເລີຍ. ວັນທີ 13 ຕອນເຊົ້າເນາະ ມີແຫ່ຊ້າງຮຽງເກີຍເນາະ ແລ້ວຕໍ່ໄປເນາະ ຕອນເຊົ້າວັນທີ 14 ເນາະ ກໍຈະມີຕະຫຼາດນັດ ຈາກຕະຫຼາດນັດແລ້ວ ວັນທີ 15 16 ຈະມີແຫ່ວໍ ແຫ່ນາງສັງຂານເນາະ ຢູ່ຈຸດໃຈກາງນະຄອນຫຼວງພະບາງນີ້ເນາະ ເຊິ່ງວ່າເພິ່ນຫາກໍປະກວດເລືອກນາງສັງຂານແລ້ວເນາະ ໃນຄ່ຳຄືນວັນທີ 12 ຜ່ານມານີ້ເນາະ. Hanno una foto di rito, credo. Sono quelle foto della donna. ນີ້ນະ ຕອນນີ້ເພິ່ນກໍພາກັນແຫ່ໄປທີ່ວັດຊຽງທອງນະ ຮອດແຖວຈຸດງານ ຢ່າເຊັນເຕີພອຍນະ ແຖວນີ້ເພິ່ນເອີ້ນວ່າວັດເຈັກນະ. ຈະມີຊາວນະຄອນຫຼວງບາງ ພ້ອມດ້ວຍນັກທ່ອງທ່ຽວພາຍໃນ ແລະ ຕ່າງປະເທດນະ ມາແຫ່ນຳກັນເລີຍນະ. ເປັນສີສັນອັນງົດງາມຂອງຊາວນະຄອນຫຼວງພະບາງ. ເຮັດເຫຍເລີຍເນາະ ເປັນຫຍັງ? ໂອ້ຍ ເຮັດເຫຍ ມືແມ່ນມືກັບແກຢູ່ແລ້ວ. ບໍ່ເຮັດເຫຍຢູ່ແມ່ ກູເກັບເອົາ ທຳມະດາ ໂຕໄດ້ເຮັດເຫຍ ເຂົາບໍ່ມາ. ໂຕນັ້ນກໍສັ່ງເອົາ ເຂົາບໍ່ມາ. ວ່າແລ້ວເຫັນນະ ອັນໂຕໄດ້ເຮັດເຫຍ ເຂົາບໍ່ມາເລີຍນະ. ໂຕໄດ້ກິນ ເຂົາກໍບໍ່ມາ. ຄົນຫຼາຍເນາະ ນີ້ກະ ຕາມເສັ້ນທາງແຫ່ໄປນີ້ນະ ກໍຈະມີຜູ້ຄົນເນາະ ເກືອເນາະ ຈະມີເອົາກ້ວຍ ເອົາກ້ວຍເອົາອ້ອຍເນາະ ເກືອ. ໃຫ້ເງິນກໍມີ ໃຫ້ເງິນກໍມີ ໃຫ້ເງິນກໍມີນະ. ແມ່ນໆ ຕ່າງປະເທດກໍພາກັນມາຊົມຫຼາຍເນາະ ນີ້ ໜ້າຮັກ ໜ້າຮັກເນາະ. ປົກກະຕິແລ້ວກໍຍາກເນາະ ທີ່ຈະຫາຊົມຊ້າງຢູ່ຈຸດໃຈກາງຕົວເມືອງເນາະ. ສ່ວນຫຼາຍມັນກໍຈະມີແຄມເນາະ ແຄມຊ້າງເນາະ ສາມາດໄປທີ່ແຄມຊ້າງໄດ້ເນາະ. ແຄມຊ້າງຢູ່ທີ່ຫຼວງພະບາງ ແລ້ວກໍມີຫຼາຍແຄມເລີຍ. ໃຫ້ 20 ພັນ. ເກືອ ເກືອອ້ອຍ ເອົາ ເອົາ ເອົາເງິນ ອ້ອຍເອົາ ອ້ອຍເອົາ. ມັນເປັນໄງພຸ້ນນະ? ອ້ອຍ ກ້ວຍເນາະ ອາຫານຫຼັກໆ. 700. ໄປ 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 ໄປ. ຕົວນີ້ບໍ່ຢາກໄດ້ເງິນຕົວນີ້. ຫຼາຍ ບັນຍາກາດຄຶກຄື້ນເນາະ ໂດຍສະເພາະກະຊ່ວງບຸນປີໃໝ່ລາວນີ້ເນາະ ທີ່ນະຄອນຫຼວງພະບາງນີ້ກະຈະພິເສດກວ່າໝູ່ເນາະ ກະຈະມີຂະບວນແຫ່ວໍແຫ່ນາງສັງຂານເນາະ ໃນມື້ວັນທີ 15 16 ເນາະ ມັນກະຈະເລີ່ມແຫ່ຈາກຈຸດວັດທາດນ້ອຍເນາະ ໄປທີ່ວັດຊຽງທອງເນາະ. ຫຼັງຈາກນັ້ນວັນທີ 16 ກໍຈະແຫ່ລ່ອງຈາກວັດຊຽງທອງກັບໄປທີ່ວັດທາດນ້ອຍນະ ກໍຖືວ່າສຳເລັດໃນການແຫ່ວໍແຫ່ນາງສັງຂານ. ສຳລັບປີນີ້ເນາະ ນາງສັງຂານຈະຂີ່ໝູປ່າ. ອັນນີ້ກໍຄືບັນຍາກາດນະ ພິທີແຫ່ຊ້າງຮຽງເກີຍເນາະ ເນື່ອງໃນໂອກາດບຸນປີໃໝ່ລາວປະຈຳປີ 2026 ເນາະ ຢູ່ທີ່ໃຈກາງນະຄອນຫຼວງພະບາງ. ຕອນເຊົ້າຂອງວັນທີ 13 ທຸກໆປີເນາະ ມັນຈະມີແຫ່ຊ້າງຮຽງເກີຍ ອັນນີ້ນະ. ມາປີນີ້ກໍຖືວ່າຄຶກຄື້ນເນາະ ກໍມີຜູ້ຄົນ ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ຖືວ່າມາຫຼາຍ. ດຽວກໍຈະພາເກັບບັນຍາກາດສະຫຼອງບຸນປີໃໝ່ລາວຢູ່ທີ່ນະຄອນຫຼວງພະບາງປີນີ້ເນາະ ວ່າຈະຄຶກຄື້ນ ແລະ ເປັນແນວໃດເນາະ. ກໍໂອເຄເນາະ ແມ່ໄຊກໍຈະຂໍລາຄລິບນີ້ເນາະ ໄວ້ພຽງແຕ່ເທົ່ານີ້ ແລ້ວກໍຂໍຂອບໃຈເນາະ ທຸກໆທ່ານທຸກຄົນທີ່ເຂົ້າມາເບິ່ງມາຊົມ ແລະ ຕິດຕາມມາຕະຫຼອດນະ. ແລ້ວເຈີກັນໃນຄລິບຕໍ່ໄປ ສະບາຍດີ.